ປາກົດພາບລ່າສຸດ, ມຽນມາຍ້າຍອອງຊານຊູຈີອອກຈາກຄຸກ, ກັກບໍລິເວນໃນເຮືອນພັກ ຍ້ອນເຫດຜົນດ້ານສຸຂະພາບ. ວັນທີ 30 ເມສາ 2026 ສຳນັກຂ່າວ MRTV ຊຶ່ງເປັນສື່ທາງການຂອງມຽນມາ ໄດ້ສ້າງຄວາມຮືຮາໄປທົ່ວໂລກ ດ້ວຍການເຜີຍແຜ່ພາບຖ່າຍລ່າສຸດຂອງທ່ານນາງອອງຊານຊູຈີ ອະດີດທີ່ປຶກສາແຫ່ງລັດໃນໄວ 80 ປີ. ໂດຍມີລາຍງານວ່າ ທ່ານໄດ້ຖືກຍ້າຍຕົວຈາກການຄຸມຂັງໃນຄຸກ ໄປຮັບໂທດທີ່ເຫຼືອດ້ວຍການກັກບໍລິເວນພາຍໃນເຮືອນພັກແທນ. ໃນພາບດັ່ງກ່າວ, ພວກເຮົາໄດ້ເຫັນທ່ານນາງອອງຊານຊູຈີ ນັ່ງສົນທະນາຮ່ວມກັບເຈົ້າໜ້າທີ່ໃນເຄື່ອງແບບສອງນາຍ, ຊຶ່ງຖືວ່າເປັນການປາກົດຕົວຜ່ານສື່ທາງການທີ່ຫາເບິ່ງໄດ້ຍາກທີ່ສຸດ ນັບຕັ້ງແຕ່ເຫດການລັດຖະປະຫານເມື່ອເດືອນກຸມພາປີ 2021 ເປັນຕົ້ນມາ. ສາເຫດຂອງການຍ້າຍຕົວໃນຄັ້ງນີ້ ແຫຼ່ງຂ່າວລະບຸວ່າ ເນື່ອງດ້ວຍອາຍຸທີ່ຍ່າງເຂົ້າສູ່ໄວ 80 ປີ ແລະ ບັນຫາດ້ານສຸຂະພາບທີ່ຊຸດໂຊມລົງຈາກການຖືກຄຸມຂັງມາດົນກວ່າ 5 ປີ, ເຮັດໃຫ້ທາງການຕັດສິນໃຈປ່ຽນຮູບແບບການກັກຕົວ. ເຖິງຢ່າງໃດກໍຕາມ, ຍັງບໍ່ມີການຢືນຢັນທີ່ແນ່ຊັດວ່າ ສະຖານທີ່ກັກບໍລິເວນແຫ່ງໃໝ່ນີ້ ແມ່ນເຮືອນພັກປະຈຳຕຳແໜ່ງໃນກຸງເນປິໂດ ຫຼື ເຮືອນພັກແຄມທະເລສາບອິນເລທີ່ນະຄອນຢ່າງກຸ້ງກັນແທ້. ການເຄື່ອນໄຫວໃນຄັ້ງນີ້ກຳລັງຖືກຈັບຕາມອງຢ່າງໃກ້ຊິດຈາກປະຊາຄົມໂລກ ວ່າຈະເປັນສັນຍານຂອງການປ່ຽນແປງໃດໆໃນສະຖານະການການເມືອງຂອງມຽນມາຫຼືບໍ່. ທ່ານສາມາດຕິດຕາມຂ່າວສານຕ່າງໆແບບທັນເຫດການ ຈາກພາຍໃນ ແລະ ຕ່າງປະເທດໄດ້ທີ່ ຮູ້ເຫັນເປັນຂ່າວ Global News. ກົດຕິດຕາມໄວ້ເພື່ອບໍ່ພາດຂ່າວສານໃໝ່.